ສະບາຍດີທຸກຄົນ, ມື້ນີ້ເນາະ ເຮົາກໍຈະມາສອນກ່ຽວກັບການເປີດບັນຊີ, ການເຕີມເງິນເຂົ້າບັດ ແລະ ການເຊື່ອມບັດມາສເຕີກາດເນາະ ເພື່ອຈະເອົາໄປຍິງແອດໂຄສະນານັ້ນເອງ. ກ່ອນອື່ນໝົດເນາະ ເຮົາຕ້ອງໄປເປີດບັນຊີມາສເຕີກາດ ຫຼືວ່າເປີດບັດມາສເຕີກາດຂອງເຮົາຢູ່ BCL One ກ່ອນເນາະ. ສຳລັບໃຜທີ່ຍັງບໍ່ທັນໄດ້ລົງທະບຽນ ກໍສາມາດກົດລົງທະບຽນຢູ່ໃນແອັບໄດ້ເລີຍ. ເຮົາເຂົ້າໄປທີ່ BCL One ເລີຍເນາະ. ບັດຂອງເຮົາຈະແມ່ນໂຕນີ້ເນາະ ມາສເຕີກາດ. ຖ້າຫາກວ່າໃຜຍັງບໍ່ທັນໄດ້ເປີດລົງທະບຽນເນາະ ມັນຈະມີໃຫ້ເປີດສະໝັກ, ເຮົາສາມາດກົດສະໝັກ ແລະ ເສຍຄ່າລົງທະບຽນ 80,000 ກີບ. ສຳລັບໃຜທີ່ຕ້ອງການເຕີມເງິນເນາະ ກໍກົດເຂົ້າມານີ້ເລີຍ. ຢູ່ນີ້ເນາະ ເຂົາເຈົ້າຈະໃຫ້ໃສ່ເປັນຈຳນວນເງິນ. ໂຕນີ້ຈະເຕີມເປັນເງິນຫຼຽນເລີຍເນາະ. ສົມມຸດວ່າເຮົາຕ້ອງການເຕີມ 10 ຫຼຽນ ເຮົາກໍໃສ່ 10 ຫຼຽນໄປເລີຍ ແລ້ວກໍຖັດໄປ. ໂຕນີ້ຈະເປັນການເລືອກບັນຊີຂອງເຮົາເນາະ ວ່າຈະເອົາບັນຊີໂຕໃດ. ໃສ່ຄຳຕອບເຂົ້າໄປ. ມັນຈະຫັກເອົາເງິນຈາກບັນຊີທີ່ເປັນເງິນກີບຂອງເຮົາເລີຍ 10 ຫຼຽນ ບວກກັບຄ່າບໍລິການ 4,000 ກີບເນາະ ຈະຕົກຢູ່ 221,820 ກີບ. ຫຼັງຈາກນັ້ນກໍກົດຄຳວ່າຊຳລະເລີຍເນາະ. ຫຼັງຈາກນັ້ນມັນຈະເຕີມເຂົ້າບັດຂອງເຮົາອັດຕະໂນມັດເລີຍ. ຫຼັງຈາກທີ່ເຮົາເປີດບັດ ເຕີມບັດຮຽບຮ້ອຍແລ້ວ ໃຫ້ເຮົາມາໂຫຼດໂຕນີ້ເນາະ ໂຄສະນາບົນເມຕາ. ໃຜໂຫຼດແລ້ວເນາະ ກໍກົດເຂົ້າໄປເລີຍ. ຢູ່ນີ້ເນາະ ມັນຈະຂຶ້ນຊື່ຂອງເຟສບຸກຂອງເຮົາເລີຍ. ຫຼັງຈາກນັ້ນເຮົາມາທຳການເຊື່ອມບັດເນາະ ເຮົາມາກົດເຂົ້າຊື່ຂອງເຮົາເລີຍ. ໂຕນີ້ຈະເປັນບັນຊີເນາະ ບັນຊີຂອງເຮົາ. ຖ້າຫາກວ່າໃຜຍັງບໍ່ທັນເຄີຍເຊື່ອມເນາະ ມັນຈະຂຶ້ນໃຫ້ເຊື່ອມໃສ່ຂໍ້ມູນຂອງບັດ ໂດຍການເຂົ້າມາບ່ອນໂຕຟັນເຟືອງນີ້ເນາະ ແລ້ວເຂົ້າມາທີ່ການລຽກເກັບເງິນ ແລະ ການຊຳລະເງິນ ກົດເຂົ້າໄປເລີຍ. ຢູ່ນີ້ເນາະ ຈະມີຄຳວ່າເພີ່ມວິທີການຊຳລະເງິນ. ຫຼັງຈາກນັ້ນກໍກົດຄຳວ່າຖັດໄປ. ໂຕນີ້ຈະເປັນຊື່ບັດຂອງເຮົາເນາະ ຊື່ບັດ, ໝາຍເລກບັດ, ວັນເດືອນປີ, CVV. ຢູ່ນີ້ເນາະ ເຮົາຈະມາເອົາຢູ່ບ່ອນນີ້ ຂໍ້ມູນຂອງບັດ, ຂໍ້ມູນຂອງບັດຈະຢູ່ນີ້ເລີຍ. ກົດເຂົ້າໄປວ່າຂໍ້ມູນບັດ, ຊື່ຂອງເຮົາຈະຢູ່ບ່ອນນີ້, ອັນນີ້ວັນເດືອນປີ ແລະ ໂຕນີ້ຈະເປັນຂໍ້ມູນຂອງ CVV. ເຮົາກໍເອົາຂໍ້ມູນຕາມນີ້ເນາະ ມາໃສ່ກັບນີ້ຂອງເຮົາເລີຍ. ຫຼັງຈາກນັ້ນໃຫ້ກົດຄຳວ່າບັນທຶກ. ມາຮອດນີ້ເນາະ ການເຊື່ອມບັດກໍຖືວ່າສຳເລັດ.